ໃນຈັງຫວະທີ່ປະເທດໄທປະສົບບັນຫາ, ຄົນລາວບໍລິຈາກເງິນຊ່ວຍເຫຼືອ, ແຕ່ກັບປະເທດຂະເໝນອອກມາທຳຄລິບເຍາະເຍີ້ຍປະເທດໄທ, ຫົວເລາະປະເທດໄທ. អ្នកទាំងអស់គ្នា ខ្ញុំអង្គុយអស់ Facebook ឃើញព័ត៌មាននេះ តែខ្ញុំដាក់ផ្ទាំងខាងក្រោយមើល តែខ្ញុំមើលមើលសិន មិនបានអញ្ចឹងទេ តារាប្រចាំប្រទេសថៃហ៎ គឺព្រមថ្វាយសុំទឹកភ្លៀងច្រើនពេក អ្នកទាំងអស់គ្នា លទ្ធផលនេះ អើយ គឺថាអាណិតសត្វគ្នាដឹងអីណា អ្នកទាំងអស់គ្នា តែកូនជើងបួនទេ តែបើពួកដែលតិឆានដែលចង់បានទឹកដីគេហ្នឹង ថ្ងៃវិនាសនេះ លទ្ធផលថ្ងៃចង់បានរបស់គេហើយ មើលលទ្ធផលជាក់ស្ដែងណា ហើយថ្មីថ្មីនឹងឯងនេះ មិនមែនតែមួយទេណា អស់មកគឺតកន្ទុយគ្នាហ្មង New Fit ហ្នឹងគឺតកន្ទុយគ្នាហ្នឹងហ្មង ថានៅកន្លែងណាក៏លិច អូយ ពធអើយ ពធ ສັກວັນກຳຈະຕາມທັນຊາວຂະເໝນແນ່ນອນ. ກາບສະບາຍດີ ສະບາຍດີ FC ທາງຝັ່ງໄທ ແລ້ວກໍຝັ່ງລາວนะครับ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍนะครับ. ລ່າສຸດພີ່ນ້ອງ ໃນຈັງຫວະນີ້ ພີ່ນ້ອງຊາວໄທຕ້ອງການກຳລັງໃຈ, ຕ້ອງການຄວາມຊ່ວຍເຫຼືອ ເພາະປະສົບບັນຫານ້ຳຖ້ວມ. ປະເທດລາວนะครับ ລະດົມກັນนะครับ ລະດົມເງິນກັນนะครับ ນະ ມາຊ່ວຍເຫຼືອພໍ່ແມ່ພີ່ນ້ອງຊາວໄທ, ແຕ່ປະເທດຂະເໝນກັບເຮັດຄລິບເຍາະເຍີ້ຍ ຫົວເລາະປະເທດໄທ, ເປັນພຶດຕິກຳທີ່ບົ່ງບອກຄົນບໍ່ມີມາລະຍາດ, ຄົນທີ່ບໍ່ມີການສຶກສາ. ແບບນີ້ມັນບໍ່ສົມຄວນທີ່ຈະຢູ່ຮ່ວມກັນພີ່ນ້ອງ. ອັນນີ້ຄືບ່າວລຳເວົ້າເລີຍนะครับ ບໍ່ສົມຄວນທີ່ຈະຢູ່ຮ່ວມກັນ. ເພາະວ່າຫຍັງ? ເພາະວ່າເປັນພຶດຕິກຳທີ່ແບບຕ່ຳມາກนะครับ ເປັນຄົນທີ່ແບບນິໄສບໍ່ດີມາກ. ຄືຕອນນີ້ຊາວຂະເໝນເນາະ ຊາວຂະເໝນນະ ເທົ່າທີ່ບ່າວລຳເບິ່ງນະ ເທົ່າທີ່ບ່າວລຳເບິ່ງແລ້ວອະ ຊາວຂະເໝນລໍໂອກາດນີ້ມານານແລ້ວ ລໍໂອກາດທີ່ຈະຢຽບຍ່ຳປະເທດໄທ. ຫຼາຍໆເຫດການนะครับ ທີ່ເກີດຂຶ້ນກັບປະເທດໄທ ຫຼາຍເຫດການ ບໍ່ວ່າຊິເປັນນ້ຳຖ້ວມ, ແຜ່ນດິນໄຫວ ແລະ ດິນຊຸດຕົວ ແລະ ໃນເລື່ອງຂອງຊາຍແດນ ຕ່າງໆນານາ ກັບບັນຫາທີ່ເກີດຂຶ້ນ ຄືຊາວຂະເໝນພ້ອມທີ່ຈະຢຽບຍ່ຳປະເທດໄທສະເໝີ. ລ່າສຸດນີ້ແຫຼະ ຄືໃນເລື່ອງຂອງນ້ຳຖ້ວມนะครับ ໃນເລື່ອງຂອງນ້ຳຖ້ວມ ຊາວຂະເໝນກໍພາກັນເຮັດຄລິບເຍາະເຍີ້ຍປະເທດໄທ ຫົວເລາະປະເທດໄທ. ໂອ້ຍ ເຮັດອອກມາແຕ່ລະຄລິບนะครับ ແບບຄືແບບສະໃຈຂະໜາດ. ຄືບ່າວລຳກໍບໍ່ເຂົ້າໃຈຄືກັນວ່າເປັນຫຍັງຕ້ອງມາຢຽບຍ່ຳຂະໜາດນີ້ ເພາະວ່າໃນເມື່ອເຫດການແບບນີ້ นะครับ ເຫດການແບບນີ້ນະ ມັນເກີດຂຶ້ນໄດ້ທຸກປະເທດ ມັນເກີດຂຶ້ນໄດ້ທຸກເມື່ອ ບໍ່ແນ່ ອີກບໍ່ນານມັນຈະອາດເກີດຂຶ້ນກັບຂະເໝນກໍໄດ້ ເພາະວ່າສິ່ງນີ້ມັນເປັນໄພທຳມະຊາດນະ ມັນເປັນໄພທຳມະຊາດ ຢ່າລືມວ່າມັນເປັນໄພທຳມະຊາດ ມັນເກີດຂຶ້ນໄດ້ທຸກເມື່ອ ມັນເກີດຂຶ້ນໄດ້ທຸກທີ່ ມັນບໍ່ໄດ້ເລືອກປະເທດ ບໍ່ໄດ້ເລືອກເຂດນະ ຊິບອກໃຫ້. ສະນັ້ນແລ້ວຢ່າຟ້າວດີໃຈ ຢ່າຟ້າວເຍາະເຍີ້ຍຄົນອື່ນ ຖ້າເບິ່ງຕົວເອງກ່ອນ. ບ່າວລຳເຊື່ອວ່າອີກບໍ່ນານກຳຕາມທັນແນ່ນອນ ກັບພຶດຕິກຳແບບນີ້. ຄົນທີ່ລໍຊ້ຳເຕີມຄົນອື່ນ ຄົນທີ່ຢຽບຍ່ຳຄົນອື່ນນະ นะครับ ຖ້າເບິ່ງວ່າມັນຊິເປັນແບບໃດ นะครับ. ສ່ວນບ່າວລຳนะครับ ບ່າວລຳເຊື່ອເລີຍວ່າ ຖ້າເປັນພຶດຕິກຳແບບນີ້ นะครับ ມັນເປັນພຶດຕິກຳທີ່ແຍ່ ມັນບົ່ງບອກການສຶກສາ นะครับ ມັນບົ່ງບອກ นะครับ ຄືການຂາດການອົບຮົມ ຂາດການສັ່ງສອນ นะครับ ເຮັດນິໄສແບບນີ້ນະ ມັນບໍ່ສົມຄວນ. ໃນວັນນີ້ ຖ້າບໍ່ໃຫ້ກຳລັງໃຈນະ ບ່າວລຳກໍເຂົ້າໃຈຢູ່ດອກ ວ່າມີບັນຫາກັນ ບ່າວລຳກໍເຂົ້າໃຈ ແຕ່ວ່າກໍຄວນທີ່ຈະແຍກແຍະລະຫວ່າງເລື່ອງຂອງບັນຫາຊາຍແດນກັບເລື່ອງນ້ຳຖ້ວມນະ. ເລື່ອງຂອງບັນຫາຊາຍແດນມັນເກີດຂຶ້ນລະຫວ່າງຄົນກັບຄົນ ແຕ່ວ່າໃນເລື່ອງຂອງບັນຫານ້ຳຖ້ວມມັນເປັນໄພທຳມະຊາດ นะครับ ມັນເປັນໄພທຳມະຊາດ ມັນບໍ່ມີຜູ້ໃດຫຼີກໄດ້. ໃນວັນຂ້າງໜ້າອາດຈະເກີດຂຶ້ນກັບຂະເໝນ ແລ້ວອາດຈະ ມາຂໍຄວາມຊ່ວຍເຫຼືອຈາກປະເທດໄທກໍເປັນໄປໄດ້ນະ. ກໍຄືທີ່ບ່າວລຳເວົ້າຫັ້ນລະ ມັນບໍ່ມີຫຍັງແນ່ນອນດອກນະຄັບ ມັນບໍ່ມີຫຍັງແນ່ນອນ ມັນເກີດຂຶ້ນໄດ້ທຸກທີ່. ຄືຈັ່ງປະເທດນະຄັບ ປະເທດຫວຽດນາມກໍຖ້ວມຄືກັນນະ ປະເທດຫວຽດນາມ ປະເທດອີ່ຫຍັງ ມາເລເຊຍບໍ ຫຼືວ່າຣັດເຊຍ ມາເລເຊຍນະຄັບ ກໍຖ້ວມໜັກຄືກັນ. ບໍ່ໄດ້ມີຕັ້ງແຕ່ປະເທດໄທນະຕອນນີ້ນະ ນະຄັບ ມັນຫຼາຍເຂດ ຫຼາຍທີ່ ຫຼາຍປະເທດທີ່ວ່າຖ້ວມນະຄັບ. ຫວຽດນາມເອງກໍຖ້ວມຄືກັນ. ນີ້ລະ ເພາະວ່າຫຍັງລະ? ມັນເປັນໄພທຳມະຊາດ ມັນບໍ່ມີຜູ້ໃດຢາກໃຫ້ເກີດ ບໍ່ມີຜູ້ໃດຢາກເຈີບັນຫາແບບນີ້ ແຕ່ໃນເມື່ອມັນເກີດຂຶ້ນແລ້ວ ກໍຕ້ອງຮັບມືກັບມັນ. ບໍ່ມີຜູ້ໃດຫຼີກລ່ຽງໄດ້. ສຳລັບຊາວຂະເໝນເອງກໍຄືກັນ ບໍ່ຕ້ອງມາຢຽບຢ່ຳຄົນອື່ນນະຄັບ ບໍ່ຕ້ອງມາເຍາະເຍີ້ຍ ຫົວເລາະ ສົມນ້ຳໜ້ານະຄັບ ເພາະວ່າເບິ່ງພຶດຕິກຳແລ້ວອະ ມັນກໍອາດຊິເປັນແບບນີ້ຢູ່ແລ້ວນະຄັບ. ບ່າວລຳບໍ່ໄດ້ວ່າຊິເວົ້າອັນນັ້ນນະ ນະຄັບ ເບິ່ງພຶດຕິກຳອອກເລີຍນະຄັບ ເບິ່ງພຶດຕິກຳອອກວ່າຊາວຂະເໝນນະ ບໍ່ໄດ້ຫວັງດີກັບປະເທດໄທທຸກຄົນນະຄັບ ຕັ້ງແຕ່ປະຊາຊົນເຖິງຜູ້ໃຫຍ່ຂອງເຂົາຫັ້ນລະນະຄັບ ຜູ້ໃຫຍ່ຂອງເຂົາຫັ້ນລະ ວຸ້ນເສັ້ນຫັ້ນລະ. ບ່າວລຳເບິ່ງແລ້ວນະຄັບ ບໍ່ມີຜູ້ໃດບອກຫວັງດີກັບປະເທດໄທນະ. ຄືໃນປັດຈຸບັນນີ້ນະຄັບ ຄົນທີ່ຍື່ນມືເຂົ້າມາຊ່ວຍເຫຼືອນະຄັບ ນະ ຄົນທີ່ຍື່ນມືເຂົ້າມາຊ່ວຍເຫຼືອປະເທດໄທຕອນນີ້ກໍຄືມີປະເທດລາວບໍ ມີປະເທດລາວ ແລ້ວກໍມີປະເທດອີ່ຫຍັງອີກປະເທດໜຶ່ງ ອີ່ຫຍັງນະ ຣັດເຊຍບໍ ຫຼືວ່າອາເມລິກາ ທີ່ວ່າເຂົ້າມາຊ່ວຍເຫຼືອປະຊາຊົນຂອງເຂົາບໍ? ເພາະວ່າບ່າວລຳເຫັນຂ່າວນະຄັບ ບ່າວລຳເຫັນຂ່າວວ່າເຂົາເຂົ້າມາຊ່ວຍເຫຼືອຄົນຂອງເຂົານະຄັບ. ແລະກະໃນຂ່າວອັນນັ້ນກໍບໍ່ໄດ້ເຫັນອອກມາແບບວ່າມາຊ່ວຍເຫຼືອນະຄັບ ພີ່ນ້ອງຊາວໄທສ່ວນມາກກໍຄືເຫັນນະຄັບ ອິນຟູນະຄັບ ຕ່າງໆນານາທີ່ວ່າໄປຊ່ວຍກັນນະຄັບເນາະ ແລ້ວກໍມູນນິທິຕ່າງໆນະຄັບ ທີ່ວ່າຊ່ວຍເຫຼືອກັນໃນຕອນນີ້. ບ່າວລຳກໍຍັງບໍ່ເຫັນຄົນອື່ນເຂົ້າໄປນະຄັບ ມີແຕ່ກຸ່ມໜຶ່ງກໍພີ່ວິນ ວິລລຽມ ແລ້ວກໍອີ່ຫຍັງ ພີ່ເມ ເພາະວ່າກຳລັງຊິເດີນທາງໄປນະຄັບ ໄປຊ່ວຍເຫຼືອພໍ່ແມ່ພີ່ນ້ອງຊາວໄທທີ່ວ່າເປີດຮັບບໍລິຈາກເງິນນັ້ນແຫຼະ ກໍຄືເດີນທາງມາມື້ນີ້ລະ ກໍຄືເດີນທາງມາມື້ນີ້ນະຄັບ ລໍດູກັນນະຄັບຜົມ ລໍດູກັນນະຄັບ ນະ ເພາະວ່າໄທລາວນີ້ບໍ່ຖິ້ມກັນແນ່ນອນ ບ່າວລຳເຊື່ອນະຄັບ ບໍ່ຖິ້ມກັນແນ່ນອນ. ຄືບ່າວລຳເຫັນຂ່າວຕອນແລກ ບ່າວລຳກໍຍັງດີໃຈ ດີໃຈ ຕື່ນຕັນໃຈ ເພາະວ່າຄົນລາວບໍ່ຖິ້ມຄົນໄທ. ກໍຄືຄິດໄປໃນຕອນທີ່ວ່າປະເທດລາວເຈີບັນຫາ ພີ່ນ້ອງຊາວໄທກໍໄປຊ່ວຍເຫຼືອ ທັງເຮືອ ທັງເຂົ້າປາອາຫານແຫ້ງ ໃນຕອນທີ່ເຂື່ອນແຕກໃນປະເທດລາວນະຄັບ ເຂດພາກໃຕ້ຂອງປະເທດລາວ ເຂື່ອນແຕກ ກໍຄືມີແຕ່ພີ່ນ້ອງຊາວໄທນີ້ລະທີ່ໄປຊ່ວຍເຫຼືອ ທີ່ຢິບຍື່ນມືເຂົ້າໄປຊ່ວຍນະຄັບພີ່ນ້ອງ. ຈັ່ງໃດກໍຂໍເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງຊາວໄທເດີ ຂໍໃຫ້ຜ່ານພົ້ນວິກິດນີ້ໄປໄດ້ນະຄັບຜົມ. ສຳລັບຄລິບນີ້ນະຄັບ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ເດີ ຂໍຂອບຄຸນຄັບ.